ຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່ ພວກເຮົາຕ້ອງເສີດສູ້ ຮັກສາພັດທະນາ. Save our land, 'cause it belongs to you. Take a stand, make it right from wrong. Stop the taking, let's start giving. Let it be a part of your life. ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາ ໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ. ທ່ອງທ່ຽວໃສຈະສຸກໃຈເທົ່າກັບທ່ຽວເມືອງລາວ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວແດນເມືອງຊຽງ. ລາຍການນີ້ຕອບສະໜອງຂໍ້ມູນຂ່າວສານທາງດ້ານການທ່ອງທ່ຽວ ແລະ ນຳສະເໜີກ່ຽວກັບແຫຼ່ງທ່ອງທ່ຽວຕ່າງໆ ຢູ່ພາຍໃນແຂວງຊຽງຂວາງ, ບໍ່ວ່າຈະເປັນແຫຼ່ງທ່ອງທ່ຽວທາງດ້ານປະຫວັດສາດ, ວັດທະນະທຳ ແລະ ທຳມະຊາດ ໃຫ້ກັບທ່ານໄດ້ຮັບຮູ້ນຳກັນ. ແລະ ໃນອາທິດນີ້ທາງທີມງານຂອງພວກເຮົາກໍພາທ່ານມາທີ່ເມືອງຜາໄຊເນາະ ແລະ ຈະມາຮູ້ຈັກກັບສະຖານທີ່ທ່ອງທ່ຽວອີກແຫ່ງໜຶ່ງ, ນັ້ນກໍຄືແຫຼ່ງທ່ອງທ່ຽວທົ່ງໄຫຫີນ 2 ນັ້ນເອງເນາະທ່ານຜູ້ຊົມ. ເຊິ່ງວ່າໃນໄລຍະຜ່ານມາເນາະ ທາງລາຍການຂອງພວກເຮົາກໍນຳສະເໜີໄປແລ້ວກ່ຽວກັບທົ່ງໄຫຫີນ, ບໍ່ວ່າຈະເປັນທົ່ງໄຫຫີນ 3 ຫຼືວ່າທົ່ງໄຫຫີນສອງຮັກ. ແຕ່ວ່າມື້ນີ້ທາງລາຍການຂອງພວກເຮົາຈະພາທ່ານໄປຮູ້ຈັກກັບສະຖານທີ່ທ່ອງທ່ຽວທົ່ງໄຫຫີນ 2 ເນາະ ວ່າຈະມີຄວາມໂດດເດັ່ນເປັນເອກະລັກ, ຈະມີຄວາມຄ້າຍໆຄືກັນກັບທົ່ງໄຫຫີນ 3 ຫຼືວ່າທົ່ງໄຫຫີນສອງຮັກນັ້ນຫຼືບໍ່. ຕອນນີ້ເຮົາຈະໄປພົບກັບທ່ານ ສິນທະວົງ ດວງສະຫວັນ ເຊິ່ງເປັນນາຍບ້ານບ້ານນາໂຄ, ເຊິ່ງເພິ່ນຈະມາໃຫ້ຄວາມກະຈ່າງແຈ້ງ, ຈະພາເຮົາຂຶ້ນໄປທ່ຽວເບິ່ງສະຖານທີ່ທ່ອງທ່ຽວທົ່ງໄຫຫີນ 2 ແຫ່ງນີ້. ກ່ອນວ່າເຮົາຈະຂຶ້ນໄປທາງໃນເນາະ, ຕອນນີ້ເຮົາຈະໄປເບິ່ງຂໍ້ມູນ ຫຼືວ່າຈະໄປພົບກັບເພິ່ນ. ສະນັ້ນເຮົາໄປພ້ອມໆກັນເລີຍ. ສະບາຍດີ. ສະບາຍດີ. ເຈົ້າ ສະບາຍດີ. ມາຂາຍປີ້ຢູ່ນີ້ເປັນປະຈຳບໍ່? ເຈົ້າ ຄືດົນມາເທື່ອໜຶ່ງ. ໂອ້ ຢູ່ບ້ານເຮົາບໍ່? ຢູ່ບ້ານເຮົາຜັດປ່ຽນກັນມາຂາຍບໍ່? ເຈົ້າ ແມ່ນແລ້ວ. ໂອ້ ເຈົ້າ ເຈົ້າ ຜັດປ່ຽນກັນມາ. ເຈົ້າ. ມີນັກທ່ອງທ່ຽວມາທ່ຽວຫຼາຍບໍ່ມື້ໜຶ່ງນີ້? ມື້ໜຶ່ງບໍ່? ເຈົ້າ. ກໍມາມື້ເລັກມື້ນ້ອຍ, ບາງມື້ກໍບໍ່ມີ. ໂອ້ ເຈົ້າ ເຈົ້າ. ສ່ວນຫຼາຍຊ່ວງຝົນບໍ່ຄ່ອຍມີ. ໂອ້ ເຈົ້າ. ຂາຍປີ້ຂາຍແນວໃດນີ້? ສົມມຸດວ່າຄົນຕ່າງປະເທດ. ຄົນຕ່າງປະເທດບໍ່? ຄົນໜຶ່ງປີ້ໜຶ່ງ 10,000 ກີບ. ໂອ້ ຄົນຕ່າງປະເທດນີ້ຈະໄລ່ເປັນປີ້ໜຶ່ງ 10,000 ກີບເນາະ. ແລ້ວຄົນລາວເດ? ຄົນລາວເປັນປີ້ໜຶ່ງ 5,000 ກີບ. ໂອ້ ເຈົ້າ ເຈົ້າ ເຈົ້າ. ເຈົ້າ ສະບາຍດີ. ເຈົ້າ ສະບາຍດີເນາະ. ດັ່ງຕອນສະເໜີໄປຕອນເມື່ອກີ້ແລ້ວວ່າ ເຮົາຈະມາພົບກັບທ່ານນາຍບ້ານບ້ານນາໂຄ ເຊິ່ງເພິ່ນຈະເປັນຜູ້ໃຫ້ຂໍ້ມູນລາຍລະອຽດ ແລ້ວກະພາທາງທີມງານຂອງເຮົາຂຶ້ນໄປເບິ່ງ ເຈົ້າເນາະ. ເຈົ້າ. ທຸກໆທ່ານ ບໍ່ວ່າຈະເປັນແຂກທາງພາຍໃນ ຫຼືວ່າຕ່າງປະເທດເນາະ ຜູ້ທີ່ວ່າເຂົ້າມາທ່ຽວຊົມທົ່ງໄຫຫີນ ເຈົ້າ. ຕ້ອງໄດ້ມາຊື້ປີ້ນີ້ກ່ອນເນາະ. ເຈົ້າ ແມ່ນແຫຼະ. ໂອ້ ຕ້ອງໄດ້ຊື້ປີ້. ເຈົ້າ ເຮົາຕ້ອງໄດ້ຊື້ປີ້. ຫຼັງຈາກຊື້ປີ້ນີ້ແລ້ວຈັ່ງຜ່ານຂຶ້ນໄປທ່ຽວຊົມ. ເຈົ້າ ເຈົ້າ. ເຈົ້າ. ຊື້ປີ້ ແລ້ວກະຢູ່ນີ້ເຮົາຈະສັງເກດເຫັນຂໍ້ມູນເນາະ ຫຼືວ່າ ເຈົ້າ ຂໍ້ມູນ ແມ່ນແຫຼະ ກ່ຽວກັບການທ່ອງທ່ຽວເນາະ. ເຈົ້າ. ຕົວນີ້ນີ້ຈະຢູ່ກັນເລີຍນີ້ພໍ່? ຕົວນັ້ນແມ່ນຢູ່ເມືອງພູກູດ. ໂອ້ ຕົວນີ້ຈະເປັນແຫຼ່ງທ່ອງທ່ຽວຢູ່ເມືອງພູກູດເນາະ. ເຈົ້າ ແມ່ນແຫຼະ. ຕົວນີ້ຈະຢູ່ເມືອງຄູນ. ຕົວນີ້ຢູ່ເມືອງຄູນ. ໂອ້ ຕົວນີ້ເດ? ຢູ່ເມືອງຄຳ. ຕົວນີ້ຈະເປັນບ່ອນບຸນຢູ່ເມືອງຄຳເນາະ. ເຈົ້າ. ເຈົ້າ. ແລະ ໄຫຫີນ 2 ຢູ່ບ້ານນາໂຄເຮົານີ້ແມ່ນຕົວເລີນີ້? ແມ່ນອັນໃດ? ຕົວນີ້ເນາະ. ຈະເປັນຕົວນີ້. ພາບຕົວນີ້. ໂອ້ ເຈົ້າ. ຕົວທີ່ພໍ່ຈະພາເຮົາຂຶ້ນມາເບິ່ງນີ້ບໍ? ເຈົ້າ ແມ່ນແຫຼະ. ອໍ ເຈົ້າ ເຈົ້າ. ພາຂຶ້ນໄປເບິ່ງ. ແຂກຜູ້ໃດທີ່ເຂົ້າມາເນາະ ເຮົາຈະເຂົ້າມາເບິ່ງຂໍ້ມູນເນາະ. ເຈົ້າ. ຢູ່ບ່ອນນີ້ກ່ອນ. ເຈົ້າ ແມ່ນແຫຼະ. ຫຼັງຈາກນັ້ນ ຈຶ່ງຂຶ້ນໄປເທິງ. ເຈົ້າ. ເຈົ້າ, ຫຼັງຈາກທີ່ເຮົາເບິ່ງຂໍ້ມູນທາງດ້ານການທ່ອງທ່ຽວມາແລ້ວເນາະ, ໂຕນີ້ຈະເປັນຮ້ານອາຫານບໍ່ພໍ່? ເຈົ້າ, ແມ່ນແຫຼະ. ອໍ ຈະເປັນຮ້ານອາຫານ ຖ້າຫາກວ່າແຂກຕ້ອງການຈະຮັບປະທານອາຫານບໍ່ ຫຼືວ່າເປັນນ້ຳດື່ມນ້ຳຫຍັງ ກະຢູ່ບ່ອນນີ້ມີບ່ອນໃຫ້ບໍລິການໄດ້. ມີບ່ອນຄອຍບໍລິການເນາະ. ເຈົ້າ. ຖ້າວ່າເຮົາມານີ້ ເຮົາຈະມານັ່ງພັກຜ່ອນ ມາດື່ມເຄື່ອງເຢັນໆຢູ່ນີ້ແລ້ວຈຶ່ງຂຶ້ນໄປເນາະ. ເຈົ້າ. ຫຼືວ່າເຮົາຈະຂຶ້ນໄປແລ້ວກັບມາ ກັບມາ ແລ້ວຈຶ່ງມານັ່ງພັກຜ່ອນກໍໄດ້ຄືກັນ. ຮັບປະທານອາຫານຢູ່ນີ້ກໍໄດ້ ນັ່ງພັກຜ່ອນຢູ່ນີ້ກໍໄດ້. ນອກຈາກ ມີບ່ອນບໍລິການໃຫ້. ເຈົ້າ. ນອກຈາກມີການບໍລິການທາງດ້ານອາຫານແລ້ວ ຍັງມີເຄື່ອງຫຍັງອີກບໍ່? ເປັນຂອງຕ້ອນຂອງຝາກ ເຄື່ອງທີ່ລະນຶກໃຫ້ກັບແຂກ. ເຈົ້າ, ມີ ເປັນອັນນ່າ ເຄື່ອງຕິດໄມ້ຕິດມືໃຫ້ແກ່ແຂກກໍມີ ແລະ ເຈົ້າ ຢູ່ທາງໃນກໍມີ. ໂອ້ ຊັ້ນພໍ່ພາໄປເບິ່ງແດ່. ເຈົ້າ ເຈົ້າ. ເຈົ້າ, ສະບາຍດີ. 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 ຂາຍຫຍັງແດ່ເນາະແມ່ນີ້? ແມ່ກໍຂາຍອາຫານການກິນເນາະ ເປັນເຂົ້າຜັດບໍ ເຝີ ເຂົ້າລາດໜ້າ. ອໍ ໄດ້ຂາຍດີຢູ່ບໍ່? ພໍໄດ້ຂາຍ. ອໍ ເຈົ້າ. ແລ້ວເຄື່ອງທີ່ລະນຶກນີ້ ອັນ ເປັນຄອບຄົວຜະລິດເອງເລີຍບໍ່ນີ້ ຫຼືວ່າຊື້ມາແຕ່ທາງໃດ? ຊື້ມາແຕ່ນາເພຍ ນາແທນ. ຊື້ມາແຕ່ນາເພຍເນາະ. ເຈົ້າ. ຈະມີອັນເລີແດ່ນີ້? ມີຫຼາຍອັນຫຼາຍແນວກໍລູກ. ໂອ້ ອັນນີ້ຈະເປັນເຄື່ອງທີ່ລະນຶກເນາະ. ເຈົ້າ ເຈົ້າ ແມ່ນ. ເຮົາຈະສັງເກດເຫັນຫຼາຍໆແນວ. ເຈົ້າ. ສ່ວນຫຼາຍນີ້ຈະເປັນປະເພດເປັນພວງກະແຈເນາະ. ເຈົ້າ. ລາຄາໂຕເທົ່າໃດເນາະນີ້? ແຕ່ລະປະເພດ. ເປັນໂຕໜຶ່ງ 15,000 ບໍ 25,000 ໂຕ 10,000 ກໍມີ. ເຈົ້າ. ໂອ້ ກໍຖືວ່າບໍ່ໄດ້ແພງເລີຍເນາະ. ເຈົ້າ ສາມາດຊື້ເປັນຂອງຕິດໄມ້ຕິດມື ເປັນເຄື່ອງທີ່ລະນຶກໄດ້ເນາະ. ເຈົ້າ ເຈົ້າ. ເຈົ້າ. ເຈົ້າ ທ່ານຜູ້ຊົມທີ່ທ່ານຮັບຮູ້ຜ່ານໄປເນາະ ກໍແມ່ນຂໍ້ມູນເບື້ອງຕົ້ນທີ່ທາງນາຍບ້ານເພິ່ນແນະນຳໃຫ້ກັບເຮົາຮູ້ຈັກນຳກັນ. ທຸກໆທ່ານທີ່ວ່າເຂົ້າມາທ່ອງທ່ຽວໃນສະຖານທີ່ແຫ່ງນີ້ ຕ້ອງໄດ້ມາຊື້ປີ້ ແລະກະເບິ່ງຂໍ້ມູນຂ່າວສານຂອງການທ່ອງທ່ຽວເນາະ ແລະນອກຈາກນີ້ກໍຍັງມີຮ້ານອາຫານບໍລິການອາຫານໃຫ້ກັບທ່ານ ແລະກະຍັງມີເຄື່ອງຂອງທີ່ລະນຶກຕິດໄມ້ຕິດມື ບ່ອນນັ່ງຫຼິ້ນ ນັ່ງພັກຜ່ອນກັນ ໃຫ້ກັບທ່ານໄດ້ຮູ້ໄປແລ້ວກ່ຽວກັບກິດຈະກຳ ຫຼືວ່າການບໍລິການຢູ່ສະຖານທີ່ທ່ອງທ່ຽວແຫ່ງນີ້ເນາະ. ແຕ່ວ່າຕອນນີ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ ແລ້ວໄລຍະຕໍ່ໄປ ທາງລາຍການຂອງເຮົາຈະພາທ່ານນັ້ນຂຶ້ນໄປເບິ່ງທົ່ງໄຫຫີນສອງແຫ່ງນີ້ ວ່າຈະມີຄວາມໂດດເດັ່ນ ຈະເປັນສິ່ງທີ່ມີເປັນເອກະລັກຄືແນວໃດ. ຕອນນີ້ເຮົາໄປພັກຊົມສິ່ງໜ້າສົນໃຈຈາກທາງລາຍການກ່ອນ. ປະເທດລາວເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ. ແຂວງຊຽງຂວາງມີຫຼາຍຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ປະກອບດ້ວຍບັນດາແຫຼ່ງທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດ ອັນສ້າງສິ່ງຈູງໃຈໃຫ້ແກ່ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວກໍຫຼາກຫຼາຍ ເຊັ່ນ ບໍ່ນ້ຳອຸ່ນ, ຖ້ຳປິວ, ວັດທາດຝຸ່ນ, ທົ່ງໄຫຫີນ ເປັນສະຖານທີ່ທ່ອງທ່ຽວອັນສຳຄັນ. ເມື່ອຍ່າງເຂົ້າໄປ, ທ່ານຈະຮູ້ສຶກໄດ້ເຖິງຄວາມຍິ່ງໃຫຍ່ຂອງວັດທະນະທຳອັນຮຸ່ງເຮືອງໃນອະດີດ. ຈົ້າ ທ່ານຜູ້ຊົມເນາະ ດັ່ງທີ່ສະເໜີໄປຕອນເມື່ອກີ້ແລ້ວວ່າ ກັບເຂົ້າສູ່ໄລຍະທີສອງຂອງທາງລາຍການ. ທາງລາຍການນີ້ຈະພາທ່ານຂຶ້ນໄປເບິ່ງໄຫຫີນສອງເນາະ ຕັ້ງຢູ່ບ້ານນາໂຄ ເມືອງຜາໄຊ ແຂວງຊຽງຂວາງແຫ່ງນີ້. ແຕ່ວ່າຕອນນີ້ເຮົາຂຶ້ນມາເຖິງຈຸດບ່ອນທີ່ວ່າທົ່ງໄຫຫີນຕັ້ງກັນຢູ່ກັນແລ້ວເນາະ ແລະ ເຮົາກະຈະໃຫ້ນາຍບ້ານເນາະ ນາຍບ້ານບ້ານນາໂຄ ເພິ່ນຈະມາໃຫ້ຂໍ້ມູນລາຍລະອຽດ ຈະໃຫ້ຮູ້ເຖິງປະຫວັດຄວາມເປັນໄປເປັນມາຂອງສະຖານທີ່ທ່ອງທ່ຽວທົ່ງໄຫຫີນສອງແຫ່ງນີ້ ວ່າຈະມີຄືແນວໃດ ແລະ ຈະມີຄວາມກ່ຽວພັນກັນຄືກັບທົ່ງໄຫຫີນໜຶ່ງ ທົ່ງໄຫຫີນສາມ ຫຼືບໍ່ເນາະ. ສະນັ້ນເຮົາໄປພ້ອມກັນເລີຍ. ເຈົ້າເນາະ ຕອນນີ້ເຮົາຂຶ້ນມາຮອດແລ້ວ. ນີ້ເປັນຮູບຮ່າງລັກສະນະຂອງໄຫຫີນສອງເນາະ ເຈົ້າ ຕັ້ງຢູ່ບ້ານນາໂຄຂອງເຮົາ. ເຈົ້າ ເຈົ້າ ໄຫຫີນທຸກໆບ່ອນນີ້ຈະກົມກືນໄປກັບທຳມະຊາດເນາະ. ເຈົ້າ ແຕ່ລະບ່ອນນີ້ຈະມີທັງໄຫຫີນ ແລ້ວກະມີຕົ້ນໄມ້ ມີທຳມະຊາດໄປນຳ. ເຈົ້າ ກ່ອນອື່ນຢາກໃຫ້ພໍ່ເວົ້າເຖິງປະຫວັດຄວາມເປັນມາຂອງໄຫຫີນ ວ່າມີປະຫວັດຄວາມເປັນມາຄືແນວໃດ? ເຈົ້າ ອັນນີ້ກະໄຫຫີນຢູ່ບ່ອນນີ້ເນາະ ແຕ່ຄວາມເລົ່າມາແຕ່ໃນດຶກດຳບັນວ່າເປັນໄຫເຫຼົ້າເຈືອງ. ເຈົ້າ ເນາະ ເລົ່າມາໄດ້ຫຼາຍເສັ້ນຄົນ. ເຈົ້າ ທີ່ວ່າເລົ່າຕໍ່ໆດຽວມາ ເຊັ່ນປູ່ຍ່າຕາຍາຍເນາະ. ແລ້ວກໍຄວາມຈິງແທ້ແມ່ນເກີດຢູ່ໃນປີໃດ ໃນສະຕະວັດໃດກໍຍັງບໍ່ທັນຮູ້ໄດ້ຈະແຈ້ງເນາະ. ເຈົ້າ ແຕ່ລະລຸ້ນເກີດມາແລ້ວຮູ້ຈັກວ່າເປັນໄຫຫີນຢູ່ນີ້ແລ້ວ. ເຈົ້າ ເຈົ້າ ອໍ ຖືວ່າເອີ້ນໄດ້ວ່າຍັງບໍ່ທັນມີພາກສ່ວນໃດ ອົງການໃດເນາະ ສາມາດຢັ້ງຢືນໄດ້ແທ້ວ່າໄຫຫີນນີ້ເກີດຂຶ້ນຍ້ອນຫຍັງ ເຈົ້າ ເກີດຂຶ້ນໃນຍຸກສະໄໝໃດ. ເຈົ້າ ຖືວ່າເຮົາເກີດລຸ້ນຕໍ່ລຸ້ນມາກະເຫັນຢູ່ນີ້ແລ້ວ. ເຈົ້າ ແມ່ນແຫຼະ ມີແຕ່ການເລົ່າປາກຕໍ່ປາກ ຫຼືວ່າຄວາມເຊື່ອຖືທາງດ້ານຈິດຕະສາດເນາະ. ເຈົ້າ ເຈົ້າ ຂອງຜູ້ເຖົ້າຜູ້ແກ່ໄດ້ເລົ່າສືບຕໍ່ກັນມາວ່າ ໄຫຫີນນີ້ເປັນໄຫເຫຼົ້າຂຸນເຈືອງບໍ ເຈົ້າ ແບບນັ້ນແບບນີ້ເນາະ ເຈົ້າ ທີ່ເຂົາເຈົ້າເລົ່າລືກັນມາ. ແມ່ນ ອໍ ເຈົ້າ ແຕ່ວ່າຄວາມເລົ່າລືມາໃນດຶກດຳບັນລະມີແຕ່ເວົ້າວ່າໄຫເຫຼົ້າເຈືອງ ໄຫເຫຼົ້າເຈືອງເທົ່ານັ້ນ. ອໍ ອັນນີ້ເພິ່ນ ລຸ້ນແຕ່ລຸ້ນ ເຈົ້າ ເຈົ້າ ເປັນການລຶ້ງເຄີຍ ແມ່ນ ເນາະ ແມ່ນ ວ່າເອີ້ນວ່າໄຫເຫຼົ້າເຈືອງ. ເຈົ້າ ແມ່ນ ເຈົ້າ ແລ້ວໄຫຫີນເຮົານີ້ຕັ້ງຢູ່ຈັກຈຸດ ມັນມີຈັກຈຸດ? ຢູ່ນີ້ລະໄຫຫີນເຮົາຕັ້ງຢູ່ມັນມີສອງຈຸດເນາະ. ເຈົ້າ ຢູ່ຈຸດນີ້ມັນເປັນຈຸດທີ່ຫຼາຍໜ່ວຍກວ່າ. ເຈົ້າ ດ້ານທາງເໜືອເນາະ. ໂອ້ ໃນຈຸດທີສອງຫັ້ນກໍບໍ່ຫຼາຍປານນີ້. ເຈົ້າ ເຈົ້າ ເຮົາຂຶ້ນມາຈະຕັ້ງຢູ່ເປັນສອງຈຸດ ຄືຈຸດ ເຈົ້າ ເບື້ອງຊ້າຍ ແລະ ເບື້ອງຂວາມືເນາະ. ເຈົ້າ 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 ແມ່ນແຫຼະ. ເຈົ້າ ເຈົ້າ ແລ້ວໄຫຫີນຢູ່ບ້ານເຮົານີ້ນະ ຈະມີເອກະລັກແຕກຕ່າງກັບບ່ອນອື່ນໆຄືແນວໃດ? ເພາະວ່າຢູ່ໄຫຫີນບ່ອນນີ້ແລ້ວມັນແຕກຕ່າງຈາກບ່ອນອື່ນ ແລ້ວມັນຍາວກວ່າໝູ່. ເຈົ້າ ເຈົ້າ ແຕ່ວ່າໜ່ວຍມັນນ້ອຍກ່ອນຈາກໄຫໜຶ່ງ. ເຈົ້າ ແລ້ວມັນກໍມີຄວາມຍາວກວ່າ. ເຈົ້າ ມີຄວາມຍາວປະມານ 3 ແມັດເນາະ ທີ່ວ່າຍາວ ປະມານ 3 ແມັດ. ໂອ້ ຍາວສົມຄວນ ຍາວເນາະ. ໜ່ວຍທີ່ຍາວກ່ອນໝູ່. ເຈົ້າ ເຈົ້າ ໂອ້ ໜ່ວຍທີ່ຍາວກ່ອນໝູ່. ເຈົ້າ ເຮົາສັງເກດເຫັນໂຕຢູ່ເບື້ອງຫຼັງເຮົານີ້ບໍ່? ໂຕຢູ່ອັນນ່າ ຟາກເບື້ອງຂວາມື ຢູ່ອັນນ່າຈຸດເໜືອ. ໂອ້ ເນາະ ຢູ່ຈຸດເໜືອກໍມີໜ່ວຍ ເຈົ້າ ຍາວໆແບບນີ້. ເຈົ້າ ແມ່ນ. ແລ້ວຢູ່ຈຸດທີສອງນັ້ນມັນມີໜ່ວຍຍາວ ແລ້ວມັນແທກໄດ້ປະມານ 3 ແມັດ. ເຈົ້າ ເຈົ້າ ຖືວ່າໄຫຫີນຢູ່ພາຍໃນແຂວງເຮົາ ແຕ່ລະບ່ອນນີ້ຈະມີຄວາມຄ້າຍໆຄືກັນໝົດເນາະ. ເຈົ້າ ເຈົ້າ ແຕ່ວ່າມີຄວາມແຕກຕ່າງກໍຄືວ່າຈະເປັນໜ່ວຍສັ້ນ ໜ່ວຍຍາວ ໜ່ວຍປ້ອມ. ເຈົ້າ ເຈົ້າ ແມ່ນລະ. ໜ່ວຍທີ່ມີຄວາມອຸດົມສົມບູນແດ່ ໜ່ວຍທີ່ບໍ່ສົມບູນແດ່ ເຈົ້າ ໜ່ວຍທີ່ວ່າມີຝາປິດ ແລ້ວກໍບໍ່ມີຝາປິດນຳເນາະ. ແມ່ນ ເຈົ້າ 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 ແລ້ວແຕ່ລະມື້ນີ້ພໍ່ສາມາດສະເລ່ຍໄດ້ບໍ່ວ່ານັກທ່ອງທ່ຽວເຂົ້າມາທ່ຽວຊົມຫຼາຍປານໃດນີ້? ແລະ ການສະເລ່ຍເນາະ ເຈົ້າ ປະມານເກົ້າຄົນ ຫຼື 10 ຄົນ ຕໍ່ມື້ ຕໍ່ມື້ ສະເລ່ຍ. ເຈົ້າ ແລ້ວຈະເປັນຊ່ວງໄລຍະເລີຍທີ່ວ່າເຂົາເຈົ້າເຂົ້າມາຫຼາຍກວ່າໝູ່? ທີ່ວ່າເຂົ້າມາຫຼາຍກວ່າໝູ່ ແລ້ວແມ່ນເປັນຊ່ວງໄລຍະຍາມແລ້ງເນາະ. ຈະເປັນປະມານເດືອນ ປະມານເດືອນ 11 12 ເຈົ້າ ໄປຫາເດືອນ 1 ເດືອນ 2 ເດືອນ 3 ເນາະ ທີ່ວ່າມີອັນນ່າແຂກຫຼາຍ. ເຈົ້າ ແຕ່ຍາມອັນນ່າລະດູຝົນແລ້ວມັນແຂກຈະໜ້ອຍເນາະ. ແລ້ວພາກສ່ວນເລີຍທີ່ວ່າມາຫຼາຍກ່ອນໝູ່ນີ້? ທີ່ມາຫຼາຍກ່ອນໝູ່ແລ້ວມັນເປັນແຂກຕ່າງປະເທດ. ເຈົ້າ ເນາະ ເປັນແຂກຕ່າງປະເທດເນາະ. ເຈົ້າ ແມ່ນແຫຼະ. ແລ້ວແຂກພາຍໃນປະເທດເຮົາເດ ມີບໍ່? ແຂກພາຍໃນປະເທດຂອງພວກເຮົາກໍມີ. ແຂກພາຍໃນປະເທດເຮົາສ່ວນຫຼາຍມາທ່ຽວຊົມກໍແມ່ນມີແຕ່ຍາມແລ້ງ ເຈົ້າ ຫຼາຍເນາະ ຍາມອັນນ່າຝົນແລ້ວມັນມີໜ້ອຍ. ຖືວ່າລະດູແລ້ງເນາະ ເຈົ້າ ເພາະວ່າເຂົ້າມາກໍຖືວ່າສະດວກສະບາຍໄດ້ໜ້ອຍໜຶ່ງ. ເຈົ້າ ແມ່ນແຫຼະ ແມ່ນແຫຼະ. ກ່ອນລະດູຝົນເນາະ ເຈົ້າ ເຂົາເຈົ້າກໍເລີຍວ່າ ແມ່ນ ມາຊ່ວງລະດູແລ້ງຫຼາຍເນາະ. ເຈົ້າ ເຈົ້າ ແມ່ນ. ເຈົ້າ ເຈົ້າ ຖືວ່າເ ຮົາຂຶ້ນມາຮອດຈຸດນີ້ຈະມີຄວາມສວຍງາມເນາະ. ເຈົ້າ. ອໍ ເຮົາຈະສັງເກດເຫັນຕົ້ນໄມ້ ໂດຍສະເພາະກໍແມ່ນຕົ້ນໄຮນີ້ ເຈົ້າ ເປັນຕົ້ນບັກໃຫຍ່ໆເລີຍ. ແມ່ນແຫຼະ. ອໍ ເຈົ້າ ອ້າວ ເຈົ້າ ແລ້ວໃນນາມພໍ່ເປັນນາຍບ້ານຢູ່ນີ້ເນາະ ພໍ່ຢາກ ໂດຍສະເພາະກໍແມ່ນຜູ້ທີ່ບໍ່ຫວັງດີ ມາຫຼິ້ນມາທ່ຽວແລ້ວມາມ້າງມາເພ ເຮົາໄດ້ວາງມາດຕະການຄືແນວໃດນີ້? ເຈົ້າ ເພາະວ່າຢູ່ໃນນີ້ກໍແມ່ນແຕ່ລະມື້ລະວັນເນາະ ເພາະວ່າມັນມີພາກສ່ວນໜຶ່ງທີ່ມາກວດກາເບິ່ງເນາະ. ເຈົ້າ. ເພາະວ່າອັນໜຶ່ງກໍແມ່ນວ່າຫ້າມບໍ່ໃຫ້ຂີດຂຽນ ແລ້ວກໍທຸບໄຮເນາະ. ເຈົ້າ. ວ່າຖ້າຜູ້ໃດເອົາເຄື່ອນຍ້າຍເຄື່ອນອອກເນາະ ຈະມີມາດຕະການປັບໃໝ ເພາະວ່າບໍ່ໃຫ້ເຄື່ອນຍ້າຍເສດຫີນບໍ ຫຼືວ່າມັນເປັນຊິ້ນສ່ວນທີ່ວ່າມັນແຕກມັນຫຍັງ ແລ້ວກໍບໍ່ໃຫ້ເອົາເຄື່ອນຍ້າຍອອກຈາກສະຖານທີ່ນີ້ເປັນເດັດຂາດ. ຖືວ່າໃຫ້ປົກປັກຮັກສາ ເຈົ້າ ໃຫ້ຍັງຄົງເດີມ ແມ່ນ ໃຫ້ຍັງຄືເກົ່າຢູ່ເນາະ. ແມ່ນ ແມ່ນ ແມ່ນ. ຖ້າຫາກວ່າກໍລະນີຄືວ່າເຮົາຫາກຈັບໄດ້ ຫຼືວ່າເຫັນຜູ້ໃດມາທຳລາຍນີ້ ເຮົາຈະປັບໃໝບໍ່? ປັບໃໝ ແມ່ນແຫຼະ ແລ້ວກໍຕາມລະບຽບການຂອງກົມມໍລະດົກ ເຈົ້າ ເນາະ ໂດຍທາງ ທວ ທາງພະແນກຖະແຫຼງຂ່າວເປັນຜູ້ວາງອອກເນາະ. ແລ້ວສະຖານທີ່ແຫ່ງນີ້ນີ້ ຂຶ້ນກັບບ້ານເຮົາເປັນຜູ້ອະນຸລັກປົກປັກຮັກສາເລີຍບໍ່? ແມ່ນ ຊ່ວງໄລຍະນີ້ລະແມ່ນວ່າບ້ານພວກເຮົາເປັນຜູ້ຄຸ້ມຄອງປົກປັກຮັກສາດູແລເບິ່ງແຍງເນາະ. ເຈົ້າ ຊ່ວງໄລຍະນີ້ທີ່ທາງພາກສ່ວນກ່ຽວຂ້ອງເພິ່ນໄດ້ມອບໃຫ້ບ້ານພວກເຮົາເປັນຜູ້ປົກປັກຮັກສາຊ່ວງໄລຍະນີ້ເນາະ. ເຈົ້າ ເຈົ້າ ເຈົ້າ. ເຈົ້າເນາະ ທ່ານຜູ້ຊົມທີ່ທ່ານຮັບຮູ້ຜ່ານໄປເນາະ ກະແມ່ນຂໍ້ມູນລາຍລະອຽດກ່ຽວກັບສະຖານທີ່ທ່ອງທ່ຽວທົ່ງໄຫຫີນສອງແຫ່ງນີ້. ເອີ້ນໄດ້ເລີຍວ່າເນາະ ຍັງບໍ່ທັນມີພາກສ່ວນໃດ ຫຼືວ່າອົງການໃດເນາະ ສາມາດຮັບຮູ້ໄດ້ເລີຍວ່າ ໄຫຫີນນີ້ເກີດຂຶ້ນໃນຍຸກນີ້ ເກີດຂຶ້ນໃນຍຸກສະໄໝນີ້ ຫຼືວ່າເກີດຂຶ້ນຍ້ອນສາເຫດອັນນີ້ ຍັງບໍ່ທັນມີໃຜເນາະ ເພາະວ່າລຸ້ນປູ່ຍ່າຕາຍາຍໄດ້ຫຼາຍສະຕະວັດຫຼາຍເຊັ່ນຄົນກັນແລ້ວ ເກີດມາກະເຫັນໄຫຫີນຕັ້ງຢູ່ນີ້ແລ້ວເນາະ. ກະຖືວ່າຍັງບໍ່ທັນມີພາກສ່ວນໃດ ມີແຕ່ການເລົ່າປາກຕໍ່ປາກຂອງປະຊາຊົນຢູ່ເຂດແຕ່ລະທ້ອງຖິ່ນທີ່ມີຄວາມເຊື່ອຖືແຕກຕ່າງກັນໄປວ່າ ໄຫຫີນນີ້ຈະເປັນໄຫເຫຼົ່າຂຸນເຈືອງບໍ່ ຫຼືວ່າເປັນການເລົ່າປາກຕໍ່ປາກສືບຕໍ່ກັນມາເນາະ. ທ່ານກໍຮັບຮູ້ໄປແລ້ວກ່ຽວກັບປະຫວັດຄວາມເປັນມາ ຫຼືວ່າຄວາມກະຈ່າງແຈ້ງຈາກທ່ານນາຍບ້ານບ້ານນາໂຄ ເຊິ່ງເພິ່ນຈະມາໃຫ້ຂໍ້ມູນເຮົາໄດ້ຮັບຮູ້ນຳກັນ. ແຕ່ວ່າຕອນນີ້ຈະໃຫ້ພໍ່ເນາະ ພາເຮົາໄປເບິ່ງແຕ່ລະຈຸດເນາະ ວ່າຈະມີຄວາມສວຍງາມຄືແນວໃດ ແລ້ວກະຫຼັງຈາກນັ້ນເຮົາກະ ຈາກຈຸດນີ້ແລ້ວເຮົາຈະໄປ ຈຸດທີສອງ ຈຸດທີສອງເນາະ. ເຈົ້າ ຈຸດທີສອງຈະຢູ່ເບື້ອງນີ້. ເຈົ້າ. ແລະ ອັນນີ້ລະແມ່ນເມື່ອກ່ອນລະແມ່ນວ່າ ຕົ້ນໄມ້ນີ້ມັນຍັງເປັນຕົ້ນນ້ອຍ ທີ່ມັນຢູ່ກັບໄຫ ໃກ້ກັບໄຫຫີນ. ຊ່ວງໄລຍະນີ້ມັນໃຫຍ່ຂຶ້ນມາແລ້ວ ຄັນຖ້າຫາກວ່າມັນໃຫຍ່ເກີນຈາກນີ້ອີກ ມັນຈະຫຸ້ມກັບໜ່ວຍໄຫຫີນເລີຍເນາະ. ເຮົາຈະບໍ່ເຫັນໄຫຫີນໃນໜ່ວຍນີ້ອີກແລ້ວ. ເຈົ້າ ເນາະ ຕົວນີ້ຈະເປັນໄຫຫີນບໍ່ນີ້? ເຈົ້າ ແມ່ນແຫຼະ. ຕົວນີ້ຈະເປັນໄຫ ຖ້າເຮົາບໍ່ສັງເກດດີໆຫັ້ນນະເນາະ ເຮົາສັງເກດເບິ່ງທຳມະດານີ້ຄືຈະເປັນກ້ອນຫີນທຳມະດາ. ແມ່ນໆ ເພາະວ່າອັນຕົ້ນໄມ້ປົກຫຸ້ມໝົດເລີຍເນາະ. ແມ່ນແຫຼະ ເພາະວ່າຮາກມັນຂະຫຍາຍຕົວອອກໄປແລ້ວມັນປົກຫຸ້ມໄຫຂອງໜ່ວຍນີ້ນີ້ໝົດເນາະ. ແຕ່ກີ້ແລ້ວມັນຈະເຫັນເປັນໝົດໜ່ວຍ ຢູ່ໃນນີ້ນະ ຈະເປັນໜ່ວຍລົ້ມໄປທາງນີ້. ແມ່ນແຫຼະ ບໍ່ນີ້ ມັນລົ້ມໄປດ້ານທາງນີ້. ບາດນີ້ຮາກມັນນີ້ຂະຫຍາຍຕົວອອກມາຫຼາຍແລ້ວ ແລ້ວມັນປົກຫຸ້ມໜ່ວຍໄຫຫີນເລີຍ. ເຈົ້າ ໃນກໍລະນີແບບນີ້ນີ້ນະ ເຮົາຈະມີວິທີແກ້ໄຂຄືແນວໃດບໍ່? ຄັນຖ້າວ່າເປັນແນວນີ້ແລ້ວ ແລະ ທາງບ້ານພວກເຮົາກໍບໍ່ມີຄວາມສາມາດຈະແກ້ໄຂແນວໃດໄດ້ ກໍຂໍໃຫ້ພາກສ່ວນທີ່ກ່ຽວຂ້ອງຈົ່ງມາພິຈາລະນາຊ່ວຍແກ້ໄຂໃຫ້ເນາະ. ເຈົ້າ ເຈົ້າ. ຖ້າວ່າມັນໃຫຍ່ໄປອີກແລ້ວ ມັນກໍຈະຫຸ້ມປົກເລີຍເນາະ. ຖ້າວ່າ ໂອ້ ຢາກໃຫ້ມັນເຫັນໜ່ວຍໄຫຄືເດີມ ຄືດັ່ງເດີມນະ ແລະ ເຮົາຈະຄວນແກ້ໄຂແນວໃດ ກໍສຸດແລ້ວແຕ່ພາກສ່ວນທີ່ກ່ຽວຂ້ອງມາພິຈາລະນາຊ່ວຍພວກເຮົາ ເຈົ້າ ເນາະ. ເຈົ້າ ເຈົ້າ. ສະເພາະຕົ້ນນີ້ແຫຼະ ໃນຕົ້ນໄມ້ຕົ້ນນີ້ແຫຼະ ມັນເມື່ອກ່ອນແຫຼະ ມັນເປັນຕົ້ນນ້ອຍ ເຈົ້າ ມັນເກີດຢູ່ໃນກາງໄຮ່. ບັດນີ້ໃນປີ ປະມານປີ 2000 ປາຍນີ້ແຫຼະ ມັນເປັນເບ້ຍນ້ອຍ. ເບື້ອງຕົ້ນວ່າຈະພາດຽວຕັດອອກ ເຂົາເຈົ້າລະເວົ້າວ່າ ໂອ້ ມັນຈະງາມເດ້ ຕົ້ນໄຮ່ນີ້ມັນເກີດຂຶ້ນມາມັນງາມເດ້ ວ່າຊັ້ນ. ເຈົ້າ ແລ້ວມັນຊິລົບກວນໃສ່ໄຮ່ ມັນຈະບຶກໄຮ່ອອກ ມັນເຮັດໃຫ້ໄຮ່ນີ້ແຕກອີກໄດ໋ ວ່າຊັ້ນ. ຫຼາຍໆ ມັນກໍໃຫຍ່ຂຶ້ນແຕ່ລະປີ ແລ້ວມັນກໍຍະອອກ ຍະອອກ ໄຮ່ກໍເລີຍແຕກແພະນະ ຄືເຫັນໃນປັດຈຸບັນນີ້. ເຈົ້າ ແມ່ນວ່າເກີດຂຶ້ນຢູ່ກາງໄຮ່ເລີຍ? ແມ່ນແຫຼະ ເກີດຂຶ້ນຢູ່ໃນກາງໄຮ່ນີ້. ເຈົ້າ ແຕ່ວ່າຕົ້ນໄມ້ໃຫຍ່ຂຶ້ນມາ ມັນກໍເປັນຮົ່ມສວຍງາມດີຢູ່. ຄັນມັນເປັນໝາກມາກໍມີນົກມາຈັບມາຮ້ອງຄັກຢູ່ ແຕ່ວ່າມັນ ຄວາມເສຍຫາຍຂອງໄຮ່ແລ້ວມັນແຕກ. ເຈົ້າ ອັນນີ້ມັນເປັນຄວາມສ່ຽງຂອງໄຮ່ທີ່ວ່າມັນແຕກໄດ້ງ່າຍ ແລ້ວມັນຍ້ອນຕົ້ນໄມ້ ແລ້ວມັນຄ່ອຍຍະອອກປີລະເລັກປີລະນ້ອຍ. ເພາະວ່າໃນເມື່ອກ່ອນກະ ມັນຈະຕັ້ງຢູ່ບໍ່ ຫຼືວ່າມັນຈະນອນເປັນແບບນີ້ ກໍຍັງບໍ່ທັນຄັກແນ່ ແລະ ຈຳນວນທີ່ໄຮ່ທີ່ມັນແຕກເນາະ. ເຈົ້າ ເປັນຫຍັງມັນຈັ່ງຄ່ອຍແຕກ? ກໍຊິແມ່ນຍ້ອນຈາກສະໄໝສົງຄາມ. ເຈົ້າ ເພາະວ່າ ອັນນ່າ ມັນແຕກເປັນດິ່ງເປັນຫຍັງນີ້ ມັນຖືກສະເກັດ ແລ້ວກໍຄວາມສະເທືອນຂອງບົມໃຫຍ່ ເຈົ້າ ທີ່ມັນເຮັດພາໃຫ້ມັນແຕກເນາະ. ເປັນໄຮ່ ຈຳນວນທີ່ບົນໜ່ວຍທີ່ໃຫຍ່ແທ້ ຄວາມໜັກມັນໜັກແໜ້ນດີ ທີ່ມັນບໍ່ແຕກ ກໍຍ້ອນຄວາມຕ້ານທານຂອງຄວາມແຮງຂອງລະເບີດມັນໄດ້ເນາະ ມັນຍັງຄ່ອຍລົ້ມ ບໍ່ຄ່ອຍງ່ຽງນີ້. ເຈົ້າ ຄືຕົວຢ່າງຕົ້ນ ອັນນ່າ ໄຮ່ນີ້ນີ້ ຊິແມ່ນຄວາມໜັກແໜ້ນຂອງມັນ ມັນຄ່ອຍບໍ່ລົ້ມໄດ້. ແຕ່ວ່າມັນກໍເປັນແຫກເນາະ. ເຈົ້າ ເຈົ້າ ແຕ່ວ່າມັນຍັງເປັນແຫກ ມັນກໍຍັງມີການສະເທືອນອີກ. ເຈົ້າ ຄວາມດັນແຮງຂອງລະເບີດໃນສົງຄາມ. ອັນນີ້ແມ່ນໄຮ່ ອັນນີ້ລະແມ່ນໜ່ວຍນີ້ເປັນໜ່ວຍທີ່ວ່າຍາວກວ່າໝູ່ຢູ່ໃນຈຸດນີ້ນະ. ຖືວ່າທັງໃຫຍ່ທັງຍາວເນາະ. ແມ່ນລະ ຖືວ່ານ້ອຍ ຍາວກວ່າໝູ່ ປະມານວ່າ 3 ແມັດ. ເຈົ້າ ໂຕເມື່ອກີ້ເປັນຈຸດທີໜຶ່ງ ແລ້ວເຮົາມາຟາກພວກນີ້ຈະເປັນຈຸດທີສອງເນາະ. ເຈົ້າ ແມ່ນລະ. ແລ້ວຢາກຖາມ ເພາະວ່າລວມທັງໝົດໄຫຫີນຢູ່ບ້ານນາໂຄເຮົານີ້ນະ ມີຈັກໜ່ວຍ? ລວມທັງໝົດທັງສອງຈຸດແລ້ວແມ່ນມີ 93 ໜ່ວຍ. ມີ 93 ໜ່ວຍເນາະ. ເຈົ້າ ທັງໜ່ວຍແຕກ ແລະ ໜ່ວຍບໍ່ແຕກ. ເນາະ ລວມຢູ່ ນັບທັງໜ່ວຍທີ່ສົມບູນ ແລ້ວກໍໜ່ວຍທີ່ບໍ່ສົມບູນພ້ອມເນາະ. ເຈົ້າ. ແລ້ວເນື້ອທີ່ທັງໝົດທີ່ບ້ານເຮົາເປັນຜູ້ປົກປັກຮັກສານີ້ນະ ມີຈັກເຮັກຕານີ້? ເນື້ອທີ່ທີ່ກຳນົດໄວ້ແລ້ວແມ່ນ 13 ເຮັກຕາ. 13 ເຮັກຕາເນາະ. ເຈົ້າ. 13 ເຮັກຕາ ທີ່ວ່າກຳນົດເປັນບ່ອນທີ່ຢູ່ໃນທົ່ງໄຫອັນນີ້ລະແມ່ນ 13 ເຮັກຕາ. ເຈົ້າ. ເຈົ້າເນາະ ທັງໝົດທີ່ພໍ່ພາມາເບິ່ງທົ່ງໄຫຫີນບ້ານນາຄໍຂອງເຮົາແຫ່ງນີ້ເນາະ ແລະ ເນື່ອງໃນໂອກາດນີ້ ພໍ່ຢາກຈະເຊີນຊວນແຂກທັງພາຍໃນ ແລະ ຕ່າງປະເທດເນາະ ຜູ້ໃດທີ່ວ່າຍັງບໍ່ທັນເຄີຍເຫັນ ສາມາດມາຫຼິ້ນມາທ່ຽວ ຫຼືວ່າມາເບິ່ງ ສາມາດມາໄດ້ຄືແນວເລີ ສາມາດມາໄດ້ທາງເລີ. ຖ້າວ່າມາບໍ່ຮອດຊອກບໍ່ເຫັນເດ ສາມາດຕິດຕໍ່ມາໄດ້ຄືແນວເລີ. ເຈົ້າ. ຖ້າຫາກແຂກທີ່ຈະມາທ່ຽວເນາະ ເຈົ້າ. ແຕ່ມັນຍັງບໍ່ທັນເຄີຍຮູ້ ແລະ ເຄີຍເຫັນ ເຊີນມາທ່ຽວໄດ້ທີ່ໄຫຫີນສອງບ້ານນາຄໍຂອງພວກເຮົາເນາະ ທີ່ວ່າມັນຫາກມີປ້າຍບອກຕາມທາງເນາະ. ເຈົ້າ. ທີ່ວ່າເຂົ້າມາບ້ານນາຄໍ ກໍຈະມີປ້າຍບອກວ່າ ທົ່ງໄຫຫີນສອງ. ເຈົ້າ. ເນາະ. ເຈົ້າ. ຖືວ່າເສັ້ນທາງເຂົ້າມາກໍສະດວກສະບາຍເນາະ. ເຈົ້າ. ແມ່ນແຫຼະ. ລົດມາຮອດມາເຖິງ ເຈົ້າ ຈຸດເລີຍ. ເຈົ້າ ເຈົ້າ. ຫ່າງຈາກຕົວເມືອງໂພນສະຫວັນກໍຖືວ່າບໍ່ໄດ້ໄກເດ້ເນາະ. ແມ່ນແຫຼະ. ອໍ ປະມານ ຫ່າງຈາກຕົວເມືອງໂພນສະຫວັນກໍແມ່ນປະມານ 20 ກິໂລ. ອໍ 20 ກິໂລແມັດ. ເຈົ້າ. ເນາະ. ເຈົ້າ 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 ເຈົ້າ. ແລ້ວພໍ່ຢາກຮຽກຮ້ອງມາຍັງແຂກທັງພາຍໃນ ແລະ ຕ່າງປະເທດເນາະ ຜູ້ໃດທີ່ວ່າເຂົ້າມາທ່ຽວຊົມແລ້ວ ຫ້າມບໍ່ໃຫ້ທັບໃຫ້ມ້າງ ບໍ່ໃຫ້ປີນຂຶ້ນ ແລ້ວກະຊ່ວຍກັນອະນຸລັກປົກປັກຮັກສາຄືແນວເລີເດ. ເຈົ້າ. ອັນນີ້ກໍຂໍເຊີນຊວນແຂກທັງພາຍໃນ ແລະ ແຂກຕ່າງປະເທດເນາະ ເພື່ອປົກປັກຮັກສາທົ່ງໄຫຫີນຂອງພວກເຮົາເນາະ. ອັນທີໜຶ່ງກໍແມ່ນມາທ່ຽວຊົມດ້ວຍຕາເປົ່າເນາະ ເພື່ອ ເຈົ້າ ບໍ່ໃຫ້ປີນ ບໍ່ໃຫ້ທັບ ແລ້ວກໍບໍ່ໃຫ້ເອົາເຟືອງຂອງໄຫຫີນທີ່ມັນແຕກອັນນັ້ນນະ. ເຈົ້າ. ຫ້າມບໍ່ໃຫ້ເອົາເຄື່ອນຍ້າຍໄປໃສ ຢູ່ບ່ອນໃດໃຫ້ຢູ່ບ່ອນຫັ້ນເນາະ. ໂອ້ ເຈົ້າ. ເຈົ້າ. ຖືວ່າຊ່ວຍກັນອະນຸລັກປົກປັກ ເຈົ້າ ຮັກສາໃຫ້ຍັງຄົງເດີມຢູ່ເນາະ. ເຈົ້າ ເຈົ້າ. ເຈົ້າ. ເຈົ້າ ເຈົ້າ. ແລະ ເນື່ອງໃນໂອກາດນີ້ກໍຕ້ອງຂໍຂອບໃຈພໍ່ຫຼາຍເນາະ. ເຈົ້າ ເຈົ້າ. ຂອບໃຈຫຼາຍເດີ. ເຈົ້າ ເຈົ້າ. ເຈົ້າ ຂໍໃຫ້ພໍ່ມີສຸຂະພາບແຂງແຮງເນາະ ປະສົບຜົນສຳເລັດ ຫຼືວ່າຊີ້ນຳວຽກງານຂັ້ນບ້ານ ເຈົ້າ ໃຫ້ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ. ເຈົ້າ. ເຈົ້າ ຂອບໃຈຫຼາຍ. ເຈົ້າ ຂອບໃຈຫຼາຍ. ເຈົ້າ ທ່ານຜູ້ຊົມເນາະ ທີ່ທ່ານຮັບຊົມຜ່ານໄປແລ້ວນັ້ນ ກໍແມ່ນປະຫວັດຄວາມເປັນມາ ແລະ ສິ່ງທີ່ມີຄວາມໂດດເດັ່ນ, ສິ່ງທີ່ເປັນເອກະລັກສະເພາະຂອງສະຖານທີ່ທ່ອງທ່ຽວທາງດ້ານວັດທະນະທຳທົ່ງໄຫຫີນສອງ ບ້ານນາໂຄ ເມືອງຜາໄຊແຫ່ງນີ້. ເອີ້ນໄດ້ເລີຍວ່າເນາະ ທົ່ງໄຫຫີນກໍຖືວ່າມີຢູ່ຫຼາຍໆບ່ອນຢູ່ພາຍໃນແຂວງຊຽງຂວາງຂອງພວກເຮົາ. ສຳລັບຈຸດນີ້ກໍເປັນຈຸດໜຶ່ງທີ່ມີຄວາມແຕກຕ່າງຈາກບ່ອນອື່ນໆເນາະ ແລະ ພ້ອມດຽວກັນນີ້ ທົ່ງໄຫຫີນກໍຍັງບໍ່ທັນມີພາກສ່ວນໃດ ຫຼືວ່າອົງການໃດເນາະ ສາມາດຮັບຮູ້ ຫຼືວ່າຢັ້ງຢືນໄດ້ຢ່າງຊັດເຈນວ່າ ທົ່ງໄຫຫີນເກີດຂຶ້ນໃນຍຸກສະໄໝໃດ ແລະ ເກີດຂຶ້ນຍ້ອນສາເຫດອັນໃດກັນແທ້. ມີແຕ່ການເລົ່າປາກຕໍ່ປາກ ສືບປາກຕໍ່ປາກກັນມາຂອງປະຊາຊົນຢູ່ແຕ່ລະທ້ອງຖິ່ນ ໃຫ້ເຮົາໄດ້ຮັບຮູ້ນຳກັນຈົນມາເຖິງປັດຈຸບັນນີ້. ເນື່ອງຈາກວ່າທົ່ງໄຫຫີນເນາະ ເກີດຂຶ້ນໄດ້ຫຼາຍສະໄໝຫຼາຍສະຕະວັດກັນແລ້ວ, ຕາມການສັນນິຖານຂອງນັກວິທະຍາສາດເນາະ ເກີດຂຶ້ນປະມານ 2500 ຫາ 3000 ປີກັນແລ້ວ. ແລ້ວມາຮອດຍຸກປັດຈຸບັນນີ້ເນາະ ນັກວິທະຍາສາດກໍສາມາດຢັ້ງຢືນໄດ້ວ່າ ທົ່ງໄຫຫີນເກີດຂຶ້ນໃນຍຸກເຫຼັກ ແລະ ທົ່ງໄຫຫີນນີ້ ຫຼືວ່າໄຫຫີນນີ້ເນາະ ຈະເປັນສຸສານຂອງຄົນບູຮານນັ້ນເອງເນາະທ່ານຜູ້ຊົມ. ແລະ ທົ່ງໄຫຫີນຄາດວ່າ ວ່າໃນປີ 2019 ນີ້ ທົ່ງໄຫຫີນຢູ່ພາຍໃນແຂວງຊຽງຂວາງຈຳນວນ 11 ແຫຼ່ງ ຈະສະເໜີເຂົ້າເປັນມໍລະດົກໂລກໃນປີ 2019 ຈຳນວນ 1,325 ໜ່ວຍ. ແລະ ເນື່ອງໃນໂອກາດນີ້ເນາະ ຜູ້ໃດທີ່ວ່າເປັນລູກຫຼານດິນແດນເມືອງພວນ, ຜູ້ໃດທີ່ວ່າຫ່າງໄກຈາກບ້ານເກີດເມືອງນອນ ໄປອາໄສຢູ່ຕ່າງແຂວງ ຫຼືວ່າຢູ່ຕ່າງປະເທດ ກໍຂໍຫວນຄືນຕ່າວກັບມາຢ້ຽມຢາມບ້ານເກີດ ຖິ່ນແດນບ້ານເກີດ ໂດຍສະເພາະກໍແມ່ນເມືອງຜາໄຊແຫ່ງນີ້ ຂໍເຮືອນຕ່າວມາ. ບອກໄດ້ເລີຍວ່າແຂວງຊຽງຂວາງໃນປັດຈຸບັນເນາະ ມີການພັດທະນາຫຼາຍໆດ້ານ ເປັນຕົ້ນກໍແມ່ນດ້ານການເສດຖະກິດສັງຄົມ, ດ້ານພື້ນຖານໂຄງລ່າງ, ນ້ຳໄຫຼໄຟສະຫວ່າງ ແລະ ໃນໂອກາດທີ່ແຂວງຊຽງຂວາງຂອງພວກເຮົາເປັນເຈົ້າພາບໃນງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງຂອງພວກເຮົາເປັນເຈົ້າພາບນີ້ ກໍຂໍເຊີນຊວນເນາະ ກັບເຂົ້າມາຢ້ຽມຢາມຖິ່ນຖານບ້ານເກີດຂອງພວກເຮົາ ກໍຖືວ່າໄດ້ມີການພັດທະນາຫຼາຍໆດ້ານກັນເລີຍເນາະທ່ານຜູ້ຊົມ. ແລະ ດຳເນີນລາຍການມາຮອດນີ້ ເວລາທາງລາຍການຂອງເຮົາກໍໃກ້ຈະໝົດລົງແລ້ວ. ກ່ອນຈະຈາກກັນໄປເນາະ ກໍຕ້ອງຂໍຂອບໃຈກັບພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຊຽງຂວາງ ທີ່ເອື້ອອຳນວຍຄວາມສະດວກ ແລະ ຂໍຂອບໃຈກັບທ່ານນາຍບ້ານບ້ານນາໂຄ ທີ່ນຳສະເໜີຂໍ້ມູນຂ່າວສານເນາະ ແຫຼ່ງທ່ອງທ່ຽວທົ່ງໄຫຫີນສອງແຫ່ງນີ້ ແລະ ກໍພາທີມງານຂອງເຮົາໄປເລາະເບິ່ງແຕ່ລະຈຸດ ວ່າມີຄວາມໂດດເດັ່ນ, ມີຄວາມເປັນເອກະລັກ ໝາຍເຖິງຄວາມຮຸ່ງເຮືອງເຫຼືອງເຫຼື້ອມໃນຍຸກສະໄໝກ່ອນເນາະທ່ານຜູ້ຊົມ. ແລະ ທ່ານສາມາດຕິດຕາມຮັບຊົມລາຍການຍ້ອນຫຼັງໄດ້ທີ່ທາງເພຈເຟສບຸກ ພິມຄຳວ່າລາຍການທ່ຽວແດນເມືອງຊຽງ ແລະ ສາມາດຕິດຕາມຮັບຊົມລາຍການໄດ້ທາງຢູທູບ. ສຳລັບມື້ນີ້ ຜູ້ດຳເນີນລາຍການເນາະ ກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ໃນອາທິດຕໍ່ໄປນັ້ນ ທາງທີມງານຂອງເຮົາຈະພາທ່ານນັ້ນໄປຮູ້ຈັກກັບສະຖານທີ່ທ່ອງທ່ຽວແຫ່ງໃດ ຕ້ອງຕິດຕາມໃນອາທິດຕໍ່ໄປ. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມກັບທີມງານລາຍການທ່ຽວແດນເມືອງຊຽງ ກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.